ວ່າເສຍອອກມານີ້ພີ່ນ້ອງເອີຍເນາະ ອອກມາແມັດໜຶ່ງນີ້ ເລີ່ມເປັນໂຄງເປັນຮ່າງ ເລີ່ມເປັນຮູບເປັນຮ່າງແລ້ວເດີພີ່ນ້ອງເອີຍເນາະ. ນີ້ ໄອ້ຊ່າງ ເອົ້າ ຍັງບໍ່ທັນໄດ້ ໄດ້ລະວ່າ ເອັມຮ້ອຍມື້ນີ້. ໂອ້ ເດີ ໂອ້ຍ ພີ່ນ້ອງເອີຍ. ຊັ້ນຊະ ຍັງຫຼາຍຢູ່ ຍັງເຫຼືອຫຼາຍຢູ່ເນາະ ໄມ້ 48 ເນາະ. ພໍດີແຫຼະ ໃຫ້ເພິ່ນເອົາໄມ້ 48 ນີ້ເຮັດເປັນລູກຕິ່ງ. ໂຕນີ້ກຳລັງຕໍ່ນີ້ ຕໍ່ຂ່າວ ໄມ້ຂ່າວມັນບໍ່ອ້າຍ? ໄມ້ຂ່າວ ອັນວ່າໂຕທີ່ເຮົາຊິຕອກສັງກະສີເນາະ. ອັນນີ້ໂຕຍາວເລີຍ ອັນນີ້ພີ່ນ້ອງເອີຍ ແຕ່ 10 ພຸ້ນແຫຼະ. ນີ້ ການຕໍ່ໄມ້ແຕ່ລະຊ່າງບໍ່ຄືກັນເດີພີ່ນ້ອງເນາະ. ທີມຊ່າງນີ້ເພິ່ນຕໍ່ໄມ້ແບບນີ້ເນາະ ອັນແຫຼະ ແລ້ວກະສັງກະສົງກະສີ ຝາສະຫຼົງສະຫຼາ ດຽວຈັ່ງວ່າກັນໃໝ່ເນາະ. ໃສ່ແປ້ນ ໃສ່ນັ້ນກ່ອນ ໃສ່ທັງລຸ່ມກ່ອນ. ຄ່ອຍໆເຮັດໄປນີ້ແຫຼະ ເຮັດໄດ້ຊັ້ນເນາະ. ງົບມັນກະຍັງບໍ່ທົ່ງບໍ່ພໍພີ່ນ້ອງເອີຍ ທາງເຮືອນນ້ອງບຸດກະຍັງຂາດຫຼາຍຢ່າງຢູ່ເດີພໍ່ເນາະ. ຄ່ອຍໄປເນາະພໍ່ເນາະ ຄ່ອຍແລ້ວມີບ່ອນຢູ່ແລ້ວ. ນີ້ ໂຕນັ້ນໃສ່ສຸດເລີຍ ເພາະວ່າຊິໃຫ້ລາວ ອັນເປັນຫົວບ່ອນນອນລາວນະ ທາງນັ້ນ. ແລ້ວກະທາງເຂົ້າອັນນີ້ອັນໜຶ່ງເນາະ ປະຕູໃຫຍ່ເຂົ້າຢູ່ນີ້ ແລ້ວກະປະຕູຫ້ອງນອນນ້ອງເພິ່ນເຂົ້ານີ້ ແລ້ວກະບ່ອງຢ້ຽມ ບ່ອງຢ້ຽມ ບ່ອງຢ້ຽມນີ້ຫ້າ ບ່ອງຢືນໜຶ່ງ ສອງເນາະ ເປັນເຈັດ. ຊີ້ຈຸດເພິ່ນກ່ອນພີ່ນ້ອງເອີຍ. ຊ່າງເພິ່ນເຮັດຂັ້ນຕອນໂຕເກາະເສຍອອກມາ ພີ່ນ້ອງເອີຍ. ມື້ນີ້ກຳລັງປະກອບກັນຢູ່ເນາະ. ໂທ້ ເປັນຮູບເປັນຮ່າງ ເປັນໂຄງສ້າງ ລຽບຮ້ອຍປານນີ້ພີ່ນ້ອງເອີຍເນາະ. ນີ້ ພໍຊິໄດ້ເບິ່ງອອກໄດ້ແລ້ວບາດນີ້ເນາະ. ເຮືອນຊານບ້ານຊ່ອງຂອງນ້ອງບຸດສະບາວ່າຊັ້ນພີ່ນ້ອງເອີຍ. ກຳລັງເຜົາແລ້ວ ກຸ້ມໆຢູ່ແລ້ວກັນແຫຼະເນາະ. ແຕ່ພໍດີມີທາງເອື້ອຍລາວຝາກເງິນມາເພີ່ມເຕີມອີກເນາະ. ກະເພີ່ມອີກ 4 ລ້ານ. ເອື້ອຍສິງຄົນເກົ່າຄົນເດີມເນາະ. ທາງເອື້ອຍລາວເຫັນແບບວ່າໄມ້ນີ້ແຫຼະເນາະ ແລ້ວມັນ ຕຸ້ມຫົ່ມຜ້າຢູ່ເນາະ. ແມ່ນ ຕຸ້ມຫົ່ມຜ້າ ແລ້ວບາດນີ້ມັນ ອາກາດໜາວແຫ້ງແລ້ວບາດ ຫ່ຽວແລ້ວບາດ. ແມ່ນ ມັນຫ່ຽວແຫ້ງ ແລ້ວກະໄມ້ມັນຊິຄົດ ມັນຊິດອກເນາະ. ເນາະ ກະໂອເຄພີ່ນ້ອງເອີຍ ທາງບ່າວຈັນກະເນາະ ຕັດພາບບັນຍາກາດມາທາງພີ້ ມື້ນີ້ມາອັບເດດຄວາມຄືບໜ້າເນາະ ບ້ານຂອງນ້ອງບຸດສະບາຄືເກົ່າພີ່ນ້ອງເນາະ. ມື້ນີ້ເຂົ້າມາບັນຍາກາດຕອນ 11 ໂມງເຊົ້າພີ່ນ້ອງເອີຍເນາະ. ກະອາກາດມື້ນີ້ກະຖືວ່າຮ້ອນເອົ້າຕາມເຄີຍເນາະ ອາບນ້ຳອາບທ່າໄດ້ສະບາຍແລ້ວພີ່ນ້ອງເອີຍເນາະ ເພາະວ່າມັນບໍ່ໜາວ ວ່າຊັ້ນຊະ. ບ່າວຈັນມັກປະມານນີ້ແຫຼະ ອາກາດນະພີ່ນ້ອງເອີຍເນາະ ບໍ່ຄ່ອຍມັກໜາວ ແລ້ວກໍບໍ່ຄ່ອຍມັກຮ້ອນປານໃດ ມັກພໍດີ ກຳລັງພໍດີ ພໍດີເນາະ. ກ່ອນອື່ນພີ່ນ້ອງເອີຍ ກ່ອນຊິຮັບຊົມຄລິບນີ້ເນາະ ທາງບ່າວຈັນເດີ ກາບທັກທາຍເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນຄືເກົ່າພີ່ນ້ອງເນາະ ຄລິບນີ້. ມື້ນີ້ທາງບ່າວຈັນກະຖືວ່າຊິໄດ້ອຳລາກັບບ້ານກ່ອນມື້ນີ້ພີ່ນ້ອງເອີຍ ເພາະວ່າທາງທີມງານເນາະ ທາງເຂົາບ່າວຕຽງເພິ່ນມີການປະຊຸມດ່ວນເນາະ ກ່ຽວກັບທີມງານຂອງພວກເຮົານີ້ແຫຼະເນາະ. ເປັນເລື່ອງດີຂອງກັບທີມງານເຮົານີ້ແຫຼະ ແລ້ວກະຖືວ່າເປັນເລື່ອງດີຂອງບ້ານເມືອງເຮົານຳຫັ້ນແຫຼະພີ່ນ້ອງເອີຍເນາະ. ກະເລີຍຊິເມືອຟັງເບິ່ງ ວ່າຊິປະຊຸມອີ່ຫຍັງກັນແດ່ນະ ເມືອເຕົ້າເມືອໂຮມກັນເບິ່ງພີ່ນ້ອງເອີຍ ຈັກຊິມີຜູ້ໃດແດ່ແຫຼະເນາະ ເຕົ້າໂຮມກັນ ແຕ່ວ່າມື້ແລງນີ້ ທາງບ່າວຕຽງເພິ່ນນັດພີ່ນ້ອງເອີຍ ກໍເລີຍຊິພາກັນບາງໄມ້ບາງມືທາງນີ້ກ່ອນເນາະ ເອົາທາງໝູ່ພວກທາງນັ້ນກ່ອນພີ່ນ້ອງ ດຽວຈັ່ງຂຶ້ນມາບຸກໃໝ່ອີກເນາະ ແລະ ພີ່ນ້ອງເນາະ ມື້ນີ້ກໍ ກ່ອນຊິອຳລາພາຈາກກັນນີ້ ກະທາງບ່າວຈັນກະຊິມາລວບລວມເນາະ ເບິ່ງງົບໃນການສ້າງບ້ານນ້ອງເພິ່ນໃນຕອນນີ້ເນາະ ໃຫ້ພີ່ໃຫ້ນ້ອງ ໃຫ້ FC ຜູ້ໃຫຍ່ໃຈດີໄດ້ຮັບໄດ້ຮູ້ ວ່າຊັ້ນຊະພີ່ນ້ອງເອີຍເນາະ ເພາະວ່າທາງບ່າວຈັນນີ້ຄິດວ່າມັນນີ້ຍັງບໍ່ທັນພໍໄດ໋ນີ້ພີ່ນ້ອງເອີຍເນາະ ຍັງຂາດອີກຫຼາຍຢູ່ພີ່ນ້ອງເອີຍເນາະ ກັບຕາມທີ່ບ່າວບຸນເພິ່ນໄດ້ແຈ້ງມານີ້ພີ່ນ້ອງເອີຍເນາະ ກະຖືວ່າທາງບ່າວບຸນນີ້ມີຢູ່ 13 ລ້ານເນາະ ທາງບ່າວບຸນບ້ານປ່າເພິ່ນພີ່ນ້ອງເອີຍເນາະ ແລ້ວກະທາງບ່າວຈັນເອງນີ້ກະ 12 ລ້ານຕອນນີ້ພີ່ນ້ອງເອີຍເນາະ ແລ້ວກະທາງບ່າວບຸນສາລະວັນ 2 ລ້ານເນາະ ແລ້ວກະທາງບ່າວລຸງເຮີມ 2 ລ້ານ ວ່າຊັ້ນຊະພີ່ນ້ອງເອີຍເນາະ ກະ 10 ບວກກັນເບິ່ງກ່ອນພີ່ນ້ອງເອີຍເນາະ 12 ບວກ 13 ເປັນ 25 ເນາະ 25 25 ບວກ 4 ເປັນ 29 ພີ່ນ້ອງເອີຍເນາະ ຍອດທັງໝົດທັງມວນເລີຍເນາະ ຕອນນີ້ນະ ຍັງ 29 ລ້ານເນາະ 29 ແລ້ວຫັກອອກ 22 ບາດນີ້ເນາະ ເຫຼືອຢູ່ 6 ລ້ານກີບເດີພີ່ນ້ອງເນາະ ງົບໃນການເຮັດເຮືອນຂອງນ້ອງບຸດສະບາໃນຕອນນີ້ ເຮົາຕັດອອກເລີຍ ອັນວ່າຄ່າຊ່າງຫັ້ນນະພີ່ນ້ອງເອີຍເນາະ ອັນນີ້ເຮົາຫັກໄວ້ໃຫ້ຊ່າງສະເພາະຢູ່ແລ້ວເນາະ ອັນນີ້ເຮົາບໍ່ໄປຕ້ອງເພິ່ນວ່າຊັ້ນຊະ ໂຕນີ້ 22 ລ້ານນີ້ເນາະ ຍັງເຫຼືອຢູ່ 6 ລ້ານກີບເນາະ 6 ລ້ານກີບນີ້ ຫັກຄ່າໄມ້ພີ່ນ້ອງເອີຍ ບ່າວຈັນໄດ້ສັ່ງໃຫ້ຊ່າງເພິ່ນຊອຍໄມ້ໃຫ້ເພີ່ມມື້ວານນີ້ເນາະ 2 ລ້ານ 4 ເນາະ 6 ລ້ານຫັກອອກ 2 ລ້ານ 4 ເຫຼືອເທົ່າໃດລະພີ່ນ້ອງ 6 ລ້ານ ເບິ່ງເດີເນາະ 6 ລົບ 2 ລ້ານ 4 ເຫຼືອ 3 ລ້ານ 6 ພີ່ນ້ອງເນາະ ງົບທັງໝົດທັງມວນຢູ່ຕອນນີ້ນະ ຍັງເຫຼືອຢູ່ 3 ລ້ານກັບ 6 ແສນກີບພີ່ນ້ອງເນາະ ລວມທັງຫັກຄ່າຊ່າງ ຫັກຄ່າໃຊ້ຈ່າຍນະ ຍັງເຫຼືອຢູ່ສ່ຳນີ້ພີ່ນ້ອງເດີເນາະ ເບິດທີມງານເບິດສູ່ຄູ່ສູ່ຄົນເລີຍ ທີ່ວ່າລະດົມກັນຢູ່ໃນຕອນນີ້ຫັ້ນນະເນາະ ເຫຼືອຢູ່ 3 ລ້ານກັບ 6 ແສນກີບ ທາງບ່າວຈັນຄິດເບິ່ງນີ້ 3 ລ້ານ 6 ແສນນີ້ຄືຊິໄດ້ແຕ່ໂຕວົງກົບພີ່ນ້ອງເນາະ ວົງກົບປະຕູນີ້ນະ ສ່ວນສັງກະສີ ສ່ວນຝາໄມ້ເຊີລ່າເນາະ ສ່ວນໃບປະຕູນີ້ຍັງໄດ໋ພີ່ນ້ອງ ບາດນີ້ເນາະ ຍັງຂາດຫຼາຍຢູ່ເດີເນາະ ແຈ້ງພີ່ແຈ້ງນ້ອງໄວ້ກ່ອນພີ່ນ້ອງເອີຍເນາະ ກະຍັງ ໂອ້ ສັງກະສີນີ້ກະເກືອບ 7-8 ລ້ານພຸ້ນໄດ໋ພີ່ນ້ອງ ຕາມທີ່ເຮົາເຄີຍຊື້ຜ່ານມາເນາະ ແລ້ວກະຝາໄມ້ເຊີລ່າກະປະມານ 120 ເນາະ ຕີໄປ 120 ເຮືອນນ້ອງອັນນ່າ ມາຍໜອງທາຍເນາະ ກະປະມານ 10 ລ້ານ 12 ລ້ານພຸ້ນແຫຼະພີ່ນ້ອງເອີຍເນາະ ສະເພາະອັນໄມ້ຝາເຊີລ່ານະເນາະ ແລ້ວກະໃບປະຕູອີກໃບໜຶ່ງ 250,000 ເນາະ ໃບປ່ອງຢ້ຽມນີ້ພີ່ນ້ອງເອີຍ ໃບໃຫຍ່ນີ້ສອງໃບ ໃບລະ 550,000 ເປັນ 1,100,000 ເນາະ ກະຖືວ່າ ໂອ້ ຍັງຫຼາຍຢູ່ພີ່ນ້ອງເອີຍເນາະ ຍັງຫຼາຍສົມຄວນນະ ຕີໄປແລ້ວນີ້ກະຍັງ 12 ລ້ານ 12 ເປັນ 20 ລ້ານ 20 ລ້ານໃສ່ໃບປະຕູອີກ ໂອ້ ພີ່ນ້ອງ ຍັງເກືອບ 24-25 ລ້ານພຸ້ນເດ້ເນາະ ຖືວ່າຍັງຂາດຢູ່ໃນຕອນນີ້ຫັ້ນນະພີ່ນ້ອງເອີຍເນາະ ກະຖືວ່າຍັງຫຼາຍສົມຄວນເດີພີ່ນ້ອງເດີເນາະ ເຮົາຫັກອີ່ຫຍັງອອກໄປ ຫັກຄ່າໄມ້ຄ່າຕອກ ຫັກຄ່າຊົງຄ່າຊ່າງອອກໄປແລ້ວ ກະຍັງເຫຼືອຫຼາຍຢູ່ພີ່ນ້ອງເອີຍເນາະ. ສະນັ້ນແລ້ວກໍຝາກພີ່ຝາກນ້ອງຄືເກົ່າພີ່ນ້ອງເອີຍເນາະ ກໍທາງບ່າວຈັນນີ້ຊິຫັກຄ່າຊ່າງໄວ້ເນາະ ສົມມຸດວ່າງົບຍັງນິ່ງແບບນີ້ ເຮົາກໍຊິໄດ້ໃຫ້ຊ່າງເພິ່ນຢຸດຕິກ່ອນ ເຮົາກໍຊິຈ່າຍຊ່າງເພິ່ນເຄິ່ງໜຶ່ງກ່ອນຫັ້ນນະເນາະ ແລ້ວເຮົາເກັບເງິນສ່ວນຄ່າຊ່າງນັ້ນໄວ້ກ່ອນຫັ້ນແຫຼະພີ່ນ້ອງເອີຍເນາະ. ກະ ເອົາ ລຸ້ນກັນ ລຸ້ນກັນ ລຸ້ນເບິ່ງນຳກັນເພີ່ມເຕີມອີກແລ້ວກັນເດີພີ່ນ້ອງເອີຍເນາະ. ເອົາ ຈັ່ງໃດກະສູ້ໆເນາະພີ່ນ້ອງເອີຍ ທາງເຮືອນນ້ອງບຸດສະບາກະລຸ້ນນຳກັນພີ່ນ້ອງເອີຍ ວ່າຊິເປັນຈັ່ງໃດ ໄປດົນນານສ່ຳໃດກະຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ມື້ນີ້ທາງບ່າວຈັນເຂົ້າມາອັບເດດເບິ່ງເພີ່ມເຕີມນີ້ພີ່ນ້ອງເອີຍເນາະ ກັບແຈ້ງ ແລະ ກ່ອນຊິພາກັນກັບບ້ານມື້ນີ້ ເມືອໂອ້ລົມກັບໝູ່ກັບພວກກ່ອນພີ່ນ້ອງເອີຍ. ນີ້ແຫຼະ ຂອງຢູ່ຂອງກິນແບບນີ້ ບ່າວຈັນກໍບໍ່ໄດ້ໄລ່ເດ້ພີ່ນ້ອງເນາະ ຊ່ອຍກັນເນາະ. ນີ້ແຫຼະ ເອັມຮ້ອຍ ແລ້ວກະປີ້ງປູປີ້ງປາ ປີ້ງເປັດປີ້ງໄກ່ເນາະ ຊື້ມາໃຫ້ແຕ່ລະຮອບກໍບໍ່ໄດ້ໄລ່ ໃນສ່ວນນີ້ຫັ້ນນະ ເຮົາໄລ່ແຕ່ບ່ອນໂຕທີ່ວ່າໃຊ້ຈ່າຍໃນຕົວເຮືອນພີ່ນ້ອງ. ອັນນີ້ເຮົາກໍເປັນນ້ຳຈິດນ້ຳໃຈຂອງທາງເຮົາເນາະ ກະເລັກໆນ້ອຍໆນີ້ແຫຼະພີ່ນ້ອງເອີຍ ຊ່ອຍກັນໄປເນາະ. ເຮັດຈັ່ງໃດຊັ້ນ ກະຢາກໃຫ້ນ້ອງເພິ່ນມີບ້ານມີເຮືອນພີ່ນ້ອງເອີຍ ຄອບຄົວຂອງນ້ອງເພິ່ນເນາະ. ໄປເບິ່ງເພີ່ມເຕີມພີ່ນ້ອງເອີຍເນາະ ມີແຕ່ສ່ຳນັ້ນແຫຼະ ແຈ້ງພີ່ແຈ້ງນ້ອງເພີ່ມເຕີມເດີເນາະ. ຮ່ວມສົມທົບເຂົ້າມາໄດ້ພີ່ນ້ອງເອີຍ ຍັງຂາດອີກຫຼາຍຢູ່ເນາະ ຝາໄມ້ເຊື້ອລາເນາະ ແລ້ວກະສັງກະສີເດີພີ່ນ້ອງເດີ ແລ້ວກະໃບປະຕູ ຖ້າຊິຊື້ຢູ່ໃນຕອນນີ້ກະຊິໄລ່ແຕ່ວົງກົບເນາະ ວົງກົບປະຕູແຫຼະພີ່ນ້ອງເອີຍ ຍັງຂາດຢູ່ສາມຢ່າງເນາະ. ດຽວຊິລວມຍອດມາໃຫ້ອີກພີ່ນ້ອງ ກະປະມານຝາເຊື້ອລາ 12 ລ້ານເນາະ ແລ້ວກະສັງກະສີກະປະມານ 8 ລ້ານເນາະ ແລ້ວກະໃບປະຕູກະປະມານ 3 ລ້ານ 4 ລ້ານ ນີ້ແຫຼະພີ່ນ້ອງເອີຍເນາະ ກະຊິປະມານນັ້ນເນາະ. ກະປະມານຍັງເຫຼືອຢູ່ປະມານເກືອບ 20 ກວ່າລ້ານເດ້ພີ່ນ້ອງເອີຍເນາະ ຍັງຂາດຫຼາຍຢູ່ເດີເນາະ. ໂອ້ ຈັ່ງໃດເດ້ບາດນີ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະສູ້ໆລຸ້ນກັນຕໍ່ໄປເນາະ. ໄປເບິ່ງໄປທາງນັ້ນຕື່ມພີ່ນ້ອງເອີຍ ພີ້ທາງອ້າຍຊ່າງເພິ່ນ ໂອ້ ເນາະ ເພິ່ນບຸກສ່ວນນີ້ກ່ອນມື້ນີ້ພີ່ນ້ອງເອີຍເນາະ. ໂຕ ສະບາຍດີຊ່າງ. ໂອ້ ຢູ່ສູງອີ່ຫຼີມື້ນີ້ເນາະ ເທິງສູງເທິງຮ້ອນເນາະ. ຢ່າງນັ້ນກະໄດ້ຫຼັງຄາກັນກ່ອນໄຄຢູ່ເນາະ. ພໍໄດ້ມຸງຫຼັງຄາ ພໍໄດ້ອັນເຮັດຢູ່ຕາລ່າງ ມັນຈັ່ງຮົ່ມເນາະ. ອັນນີ້ໂລດຊ່າງສີ່ຄົນ ຈົນຊິໄໝ້ເບິດແລ້ວພີ່ນ້ອງເອີຍ. ໂທ້ ໂອ້ ເພິ່ນເຮັດອັນນ່າ ສ່ວນໂຕນີ້ມື້ນີ້ເນາະ. ສ່ວນນັ້ນວ່າເຊຍອອກມານີ້ພີ່ນ້ອງເອີຍເນາະ ອອກມາແມັດໜຶ່ງນີ້ ເລີ່ມເປັນໂຄງເປັນຮ່າງ ເລີ່ມເປັນຮູບເປັນຮ່າງແລ້ວເດີພີ່ນ້ອງເອີຍເນາະ. ນີ້ ໄອ້ຊ່າງ ອັນ ເອົ້າ ຍັງບໍ່ທັນໄດ້ລະວ່າ ເອັມຮ້ອຍມື້ນີ້. ໂອ້ ເອົາເດີ ໂອ້ຍ ພີ່ນ້ອງເອີຍ ເປເຈີ ເພິ່ນມາລະ 2 ແມັດ 2 ແມັດ 47 ເປະເມຣາ ອັນນີ້ຕາ ເພິ່ນເຮັດອັນນ່າ ສ່ວນໂຕນີ້ເດ້ພີ່ນ້ອງມື້ນີ້ເນາະ ເປັນໂຄງເປັນກອບຮຽບຮ້ອຍເນາະ. ເພິ່ນເອົາໂຕເຊຍອອກມານີ້ກ່ອນ. ທາງບ່າວຈັນຊິບໍ່ໃຫ້ຊື້ອັນລູກຕິ່ງພີ່ນ້ອງເນາະ ບໍ່ເອົາລູກຕິ່ງ ຊິຊື້ລູກຕິ່ງ ແຕ່ລູກຕິ່ງໂຕບັນໄດອັນໃຫຍ່ອັນດຽວເນາະ ເພາະວ່າທາງຊ່າງເພິ່ນວ່າໄມ້ 48 ນີ້ຊິຍັງພໍເຫຼືອຢູ່ ແລ້ວກໍຊິໃຫ້ເພິ່ນຊອຍເອົາໄມ້ 48 ເອົາເນາະ ອັນວ່າເຮັດໂຕລູກຕິ່ງມັນວ່າຊັ້ນຊະ. ຍັງຫຼາຍຢູ່ ຍັງເຫຼືອຫຼາຍຢູ່ເນາະ ໄມ້ 48 ເນາະ. ພໍດີແຫຼະ ໃຫ້ເພິ່ນເອົາໄມ້ 48 ນີ້ເຮັດເປັນລູກຕິ່ງ. ໂຕນີ້ກຳລັງຕໍ່ນີ້ ຕໍ່ຂ່າວ ໄມ້ຂ່າວມັນບໍ່ອ້າຍ? ໄມ້ຂ່າວ ອັນວ່າໂຕທີ່ເຮົາຊິຕອກສັງກະສີເນາະ. ອັນນີ້ໂຕຍາວເລີຍ ອັນນີ້ພີ່ນ້ອງເອີຍ ແຕ່ຊິບພຸ້ນແຫຼະ. ນີ້ ການຕໍ່ໄມ້ແຕ່ລະຊ່າງບໍ່ຄືກັນເດີພີ່ນ້ອງເນາະ. ທີມຊ່າງນີ້ເພິ່ນຕໍ່ໄມ້ແບບນີ້ເນາະ ເຕັກນິກຂອງໃຜຂອງລາວ. ບໍ່ຄືກັນ. ຕໍ່ໄມ້ແບບປະກົບກັນ ອັນນີ້ພີ່ນ້ອງເອີຍເນາະ. ແນວໃດກະແໜ້ນໜາຄືກັນແຫຼະ ແຕ່ແຕກຕ່າງກັນໄປ. ມີການຕໍ່ໄມ້ພີ່ນ້ອງ. ເພິ່ນເອົາໂຕເສັ້ນນີ້ອອກກ່ອນມື້ນີ້ເນາະ ເພິ່ນເອົາເສັ້ນກ່ອນ. ໂຕອັນວ່າພື້ນຍັງບໍ່ທັນໄດ້ອັນປູພີ່ນ້ອງເອີຍເນາະ ເປັນຂັ້ນຕອນຕໍ່ໄປເນາະ. ເພິ່ນກຳລັງຢາຍອັນນີ້ໄວ້ຮຽບຮ້ອຍແລ້ວເນາະ ເປັນໄມ້. ໂອ້ ພີ່ນ້ອງເອີຍ ໄມ້ ມີແຕ່ໄມ້ອັນໃໝ່ໆເນາະ. ໃສ່ທາງພີ້ພີ່ນ້ອງເນາະ. ສະບາຍດີ. ສະບາຍດີຍາຍ. ບັນຊວນເນາະ ກິນເຂົ້າແລ້ວບໍ່ມື້ນີ້? ຮະ ກິນແລ້ວ. ນ້ອງບຸດ ໄດ້ໄປສັງສູ່ຊ່າງກິນມື້ນີ້? ຍັງຊ່າງກິນ ຍັງມີ ນັ້ນຕົ້ມປາໃຫ້ເຂົາກິນ. ໂອ້ ແຕ່ຍັງບໍ່ທັນກິນ. ຕົ້ມປາຫຍັງ? ຕົ້ມປາຄໍໃຫຍ່ນະບໍ່? ຍັງ ປາຄໍ ປານັ້ນ ປາ ຕົ້ມປາກົດນີ້. ໂອ້ ໄດ້ປາກົດອີກ. ເອົາປາກົດມາແຕ່ໃສ? ໃສ່ເບັດ. ໂອ້ ໝານແທ້ເຈົ້າເນາະ. ລູກ ໂອ້ ໝໍອັນຜູ້ຊາຍຫັ້ນບໍ່? ຫາກິນໝານເດີລູກລາວນີ້ພີ່ນ້ອງເອີຍເນາະ ເນາະ. ເອີຍເນາະ. ອັນມື້ນີ້ອ້າຍກໍອັນຊື້ປີ້ງໄກ່ກັບປີ້ງປາກັບສົ້ມຜັກແດ່ພີ່ນ້ອງ ມາສົມທົບນຳເດີ. ເອົາໄວ້ຍໍຊ່າງເພິ່ນໄວ້ກິນນຳເອງນຳແດ່ເນາະ. ເອົາຊ່ອຍເຈົ້າເດີ. ເອົາໄວ້ກິນ ໄວ້ກິນ ເອີຍເນາະ. ເອົາ ມີແຕ່ໃຫ້ຊ່າງເພິ່ນຄ່ອຍເຮັດໄປ. ແຕ່ວ່າທາງລູກມື້ນີ້ນັ້ນຊິພາກັນກັບບ້ານກ່ອນເດີ. ທຳແນວໃດກະໃຫ້ຊ່າງເພິ່ນເຮັດໂຄງເຮັດຮ່າງມັນຖ້າເນາະ. ພຸ້ນແຫຼະ ຢ້ານເມືອອີກຈັກສາມມື້ສີ່ມື້ຊິຂຶ້ນມາໃໝ່ເນາະ. ເມືອເຮັດບຸນ ບຸນອີ່ຫຍັງເພິ່ນເອີ້ນ ບຸນ ຄືຊຸມເຈົ້າເອີ້ນນີ້ກະບຸນຈະແລະເນາະ. ບຸນເຂົ້າ ບຸນກິນເຂົ້າ ບຸນກອງເຂົ້າ ບຸນເດືອນສາມອອກໃໝ່ສາມຄ່ຳ ກອງເຂົ້ານາເນາະ. ເຂົ້າໄຮ່ເຂົ້ານາເນາະ ຊິເອົາເຂົ້າລົງໄປໂຮມຢູ່ວັດ. ເອົາເມືອທຳບຸນກ່ອນເນາະ ດຽວຊິຂຶ້ນມາໃໝ່ເດີ. ເອີຍ ຍາຍພີ່ນ້ອງເອີຍເນາະ. ບໍ່ຮູ້ອາຍຸຕົວເອງເນາະ ຕາບໍ່ເຫັນ ມົວບໍ່? ໄດ້ຢາ. ບໍ່ມີ ບໍ່ມີຢາ. ມັນເປັນນີ້ໃດ ຕາມັນເປັນນີ້ໃດ? ບໍ່ຮຸ່ງຊ້ຳ ມັນບໍ່ເຫັນຮຸ່ງບໍ່? ແດງຕາ. ໂອ້ຍ ແຫຼະພີ່ນ້ອງເອີຍ ແດດເນາະ ສອງມື້ແລ້ວຮ້ອນນີ້ພີ່ນ້ອງເອີຍ. ມີແຕ່ເບິ່ງນຳເພິ່ນນະ ເບິ່ງຊ່ອຍເພິ່ນເດີເນາະ ເບິ່ງຊ່ອຍກັນ. ຍັງບໍ່ທັນແລ້ວ. ມີແຕ່ເຂົາບ່າວບຸນເນາະ ເຫຼືອແຕ່ເຂົາບ່າວບຸນເດີ. ອັນບ່າວບຸນກັບບ່າວຊຽງເພິ່ນຍັງຢູ່ ບໍ່ໄດ້ເມືອ. ບ່າວບຸນນັ້ນນະ ບ່າວບຸນບ້ານປ່າເນາະ. ຄັນຊັ້ນກະຊິໃຫ້ທາງບ່າວບຸນເພິ່ນຊື້ອັນວ່າວົງກົບມາໃຫ້ແລ້ວກັນເນາະ ໃຫ້ຊ່າງເພິ່ນຕີໂຄງຮ່າງທາງລຸ່ມກ່ອນກໍໄດ້ເນາະ ໃສ່ວົງກົບວົງຫຍັງ ໃສ່ພວກເສັ້ນເພງເສັ້ນຜາກ່ອນກໍໄດ້. ອັນແຫຼະ ແລ້ວກະສັງກະສົງກະສີ ຝາສະຫຼົງສະຫຼາ ດຽວຈັ່ງວ່າກັນໃໝ່ເນາະ. ໃສ່ແປ້ນ ໃສ່ນັ້ນກ່ອນ ໃສ່ທາງລຸ່ມກ່ອນ. ຄ່ອຍໆເຮັດໄປນີ້ແຫຼະ ເຮັດໄດ້ຊັ້ນເນາະ. ງົບມັນກະຍັງບໍ່ທົ່ງບໍ່ພໍ ພີ່ນ້ອງເອີຍ ທາງເຮືອນນ້ອງບຸດກະຍັງຂາດຫຼາຍຢ່າງຢູ່ເດີພໍ່ເນາະ. ຄ່ອຍໄປເນາະພໍ່ເນາະ. ຄ່ອຍແລ້ວ. ມີບ່ອນຢູ່ເລີຍ. ນີ້ກະນອນນີ້ກ່ອນເນາະ. ເຈົ້າ. ໃຊ້ເວລາໜ້ອຍໜຶ່ງແຫຼະພີ່ນ້ອງເອີຍ ມັນຄ່ອຍເຮັດໄປນີ້ແຫຼະເນາະ. ເຫຼືອເງິນຢູ່ຕອນນີ້ເຫຼືອຢູ່ 3 ລ້ານກັບ 6 ແສນເນາະ. ໄລ່ຄ່າຊ່າງອອກຮຽບຮ້ອຍແລ້ວພີ່ນ້ອງເອີຍເນາະ ເຫຼືອຢູ່ 3 ລ້ານ 6 ແສນ ກະຊິໄດ້ວົງກົບເນາະ ວົງກົບປະຕູ. ວົງກົບນີ້ກະຊິມີວົງກົບໃຫຍ່ໜຶ່ງ ສອງ ກະສາມ ສີ່ ຫ້າ ຫົກ ເຈັດ ປ່ອງຢ້ຽມນີ້ຊິມີສອງ ສີ່ ຫ້າ ປ່ອງຢ້ຽມຫ້າເນາະ ປ່ອງຢ້ຽມຫ້າປ່ອງ ແລ້ວກະວົງໃຫຍ່ສອງ ພີ່ນ້ອງເອີຍເນາະ. ວົງລະ 350,000 ວົງໜຶ່ງເນາະ ວົງລະ 350,000 ຄູນໄປພີ່ນ້ອງເອີຍ ສາມ ເຈັດ 21 2 ລ້ານເອັດ ຫ້າ ຫ້າ ເຈັດ ຫ້າ 35 3 ລ້ານປາຍເນາະ ພໍດີ ພໍດີເລີຍ ອັນວົງກົບພີ່ນ້ອງເອີຍເນາະ. ເງິນທີ່ຍັງເຫຼືອຢູ່ນີ້ ພໍດີວົງກົບໄດ້ເບິດ ໄດ້ຄົບເນາະ. ຊິໃສ່ໜຶ່ງ ສອງ ສາມ ທາງຫ້ອງນ້ອງບຸດເພິ່ນພຸ້ນໃສ່ສອງ ແລ້ວກະທາງເຂົ້າທາງອອກເນາະ ກະຖືວ່າພໍດີເລີຍ ວົງກົບປະຕູ. ຍັງຂາດຢູ່ຕອນນີ້ກໍຄືໄມ້ຝາເຊີລາໄດ້ຫຼັກໆເລີຍພີ່ນ້ອງເອີຍ ກັບສັງກະສີເນາະ ກັບໃບປະຕູ ສາມຢ່າງນີ້. ເບິ່ງກັນເດີ. ເບິ່ງກ່ອນພີ່ນ້ອງເອີຍເນາະ ພີ່ ປຶບ ໂອ້ ເນາະ ເພິ່ນເຮັດແໜ້ນຄັກແທ້ບໍ່ນີ້? ອັນນີ້ໄມ້ອັນນີ້ນະພໍເບິດແລ້ວເນາະ ແຕ່ວ່າເພິ່ນຍັງບໍ່ທັນໄດ້ໃສ່ຊື່ເນາະ. ນີ້ ໃຫ້ເພິ່ນຢາຍ ໃຫ້ເພິ່ນຈັບລະດັບຄວາມທ່ຽງຂອງອັນນັ້ນອີກ ໃຫ້ມັນພຽງກັນອີກພີ່ນ້ອງເອີຍ. ນັ້ນແຫຼະ ຮຶບ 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 ໂອ້ ກະໃຫ້ຊ່າງເພິ່ນໃສ່ແປ້ນອີກ ໃຫ້ມັນໃກ້ຊິດກັນທີ່ສຸດແຫຼະເນາະ. ໂອ້ ສູງເດ້ຂຶ້ນມານີ້ພີ່ນ້ອງເອີຍ ບໍ່ໄດ້ເຄີຍຂຶ້ນມາຈັກເທື່ອເດ້ນີ້ເນາະ. ຊ່າງເພິ່ນກະບໍ່ໄດ້ມີອັນເຊບຕົງເຊບຕີ້ຫຍັງເລີຍເດ້ພີ່ນ້ອງເອີຍເນາະ ມີແຕ່ມືລ້ວນໆເລີຍ ພາກັນປີນຢູ່ເທິງພຸ້ນ. ເພິ່ນເອົາໂຕນີ້ກ່ອນມື້ນີ້ເນາະ ເອົາໂຕມຸມເຊັນນີ້ກ່ອນ. ນີ້ຊິເປັນທາງລົງ ວົງກົບປະຕູກະນີ້ແຫຼະອ້າຍເນາະ ໃສ່ບ່ອງຢ້ຽມຢູ່ນີ້ອັນໜຶ່ງ ແລ້ວກະຫັ້ນອັນໜຶ່ງ ຫັ້ນອັນໜຶ່ງ ໂຕນັ້ນນະໃສ່ເຕັມເລີຍໂຕນະ ຂ້າງທາງນະ ນີ້ ມີແຕ່ໃສ່ບ່ອງຢ້ຽມນີ້ ນີ້ ນີ້ ໂຕນັ້ນໃສ່ສຸດເລີຍ ເພາະວ່າຊິໃຫ້ລາວ ອັນເປັນຫົວບ່ອງນອນລາວນະ ທາງນັ້ນນະ ແລ້ວກະທາງເຂົ້າອັນນີ້ອັນໜຶ່ງເນາະ ປະຕູໃຫຍ່ເຂົ້າຢູ່ນີ້ ແລ້ວກະປະຕູຫ້ອງນອນນ້ອງເພິ່ນເຂົ້ານີ້ ແລ້ວກະບ່ອງຢ້ຽມ ບ່ອງຢ້ຽມ ບ່ອງຢ້ຽມນີ້ຫ້າ ບ່ອງຢືນໜຶ່ງ ສອງເນາະ ເປັນເຈັດ ຊີ້ຈຸດເພິ່ນກ່ອນພີ່ນ້ອງ ຢ້ານວ່າເພິ່ນໃສ່ບໍ່ຖືກເນາະ. ຕົງນີ້ກໍຊິເປັນລູກຕິ່ງເລີຍນີ້ພີ່ນ້ອງ ຈວາດມາຮອດພີ້ເລີຍ ລົງຮອດພຸ້ນ ເປັນໝ່ອງນັ່ງຫຼິ້ນໂຕນີ້ ຍາມຮ້ອນອອກມານອນຢູ່ພີ້ເນາະ. ອ້າຍຊື້ມາເລີຍກໍໄດ້ບໍ່ມື້ນີ້? ອັນບໍ່ກົບບໍ່? ໂດຍ. ໂອ້ ອັນບ່າວບຸນເພິ່ນຢູ່ຢູ່ ບ່າວບຸນເພິ່ນປ່າຢູ່ຢູ່ ດຽວໃຫ້ເພິ່ນຊື້ມາກໍໄດ້ ໃສ່ອ້າຍອັນວາງເລີຍກໍໄດ້ພີ່ນ້ອງ ມັນຈັ່ງອັນນັ້ນເນາະ ບໍ່ຍາກດອກ ເພາະວ່າເຮົາຊິກັບບ້ານກ່ອນມື້ນີ້ນະ ຊິໄດ້ພາກັນເມືອເຮັດບຸນໃຫຍ່ກ່ອນ ບຸນຢູ່ວັດ ບຸນແຈກເຂົ້າພີ່ນ້ອງເອີຍ. ເນາະ. ກະບ່າວບຸນບ້ານປ່າເພິ່ນຢູ່ຢູ່ເນາະ ຊິໃຫ້ບ່າວບຸນບ້ານປ່າເພິ່ນແກ່ມາ ບໍ່ຍາກ ຈັ່ງອັນຊ່າງເພິ່ນຈັ່ງບໍ່ຖ້າດົນ ພີ່ນ້ອງເອີຍເນາະ. ເພິ່ນໃສ່ຕີເສັ້ນຕີຫຍັງມັນຖ້ານີ້ແຫຼະ ຕີໂຄງຖ້າ. ດຽວລວບລວມທຶນຮອນກ່ອນ ຈັ່ງວ່າກັນອີກ. ຖ້າຊິໃຫ້ບ່າວຈັນແກ່ມາໂລດກະໄດ້ຢູ່ ແຕ່ວ່າມັນ ພວກເຮົາຕ້ອງແລ່ນໄປເມືອງແສນພຸ້ນແຫຼະ ຮ້ານເອື້ອຍອັນນັ້ນເພິ່ນ. ແລ້ວໃຫ້ຊ່າງຄ່ອຍເຮັດອັນນີ້ໄປ ຕີອັນແປ້ນກ່ອນກໍໄດ້ເນາະ. ກໍຄືຊິທັນຢູ່ດອກ ປະມານສອງສາມມື້ຂຶ້ນມາໃໝ່ ເພາະວ່າມັນເປັນຂັ້ນຕອນທີ່ລະອຽດຢູ່ບາດນີ້ ພີ່ນ້ອງເນາະ. ຕ້ອງເຮັດອັນນັ້ນ ໄວບໍ່ໄດ້ບາດນີ້ ມັນຕ້ອງອັນນ່າຕີ. ອຶບ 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 ໂອ້ຍ. ສູງເດີພີ່ນ້ອງ ຕະລ່າງຕະລິ່ງກໍໄດ້ເນາະ. ຍັງບໍ່ມີໃຜເຂົ້າມາມື້ນີ້ເນາະ. ເຂົາເວົ້າບຸນເວົ້ານັ້ນ ເພິ່ນກໍຍັງບໍ່ທັນມາບໍ່? ຍັງບໍ່ທັນມີໃຜຢູ່ພີ່ນ້ອງເນາະ. ດຽວຊິໃຫ້ບ່າວບຸນບ້ານປ່າເພິ່ນຊື້ມາດອກ ໂຕອັນບົກກົບເດີ. ເພິ່ນຢູ່ ເພິ່ນບໍ່ໄດ້ເມືອ. ທາງລູກນີ້ຊິເມືອກ່ອນມື້ນີ້ ມື້ໜ້າມື້ໃນເພິ່ນແຫຼະ ຊິມາແຜ່ອັນໃບຕອງນຳເນາະ. ວັນທີ 25 ເນາະ ຊິແຜ່ໃບຕອງນຳເດີ ໃບຕອງກ້ວຍ ເອົາໄວ້ຫໍ່ເຂົ້າຕົ້ມ. ຊິເຮັດບຸນ ເຮັດບຸນນຳພໍ່ຢູ່ເຮືອນ ຢາກໄດ້ໃບຕອງພີ່ນ້ອງເອີຍ. ດຽວອັນຊິຂຶ້ນມາລອບໜ້າກ່ອນຊິບອກອີກເດີເນາະ. ມື້ນີ້ເມືອປະກ່ອນເນາະ. ສະບາຍດີເດີພໍ່ເດີ. ຢູ່ດີມີແຮງ ເບິ່ງອັນນ່າຊ່າງເພິ່ນເດີເນາະ. ມີແຕ່ໜ້າທີ່ຊ່າງເພິ່ນ ເຮົາບອກເບິດແລ້ວເນາະ. ເພິ່ນແບບແຜນເພິ່ນຮູ້ເບິດແລ້ວ ມີແຕ່ເບິ່ງຂອງຢູ່ຂອງກິນຊ່ອຍເພິ່ນຊື່ໆເນາະ. ໃຄຢູ່ດອກ ລາວຫາກິນເກັ່ງຢູ່ເນາະ ປູປາ. ນ້ອງບຸດກະມຸດນ້ຳເກັ່ງຢູ່ເນາະ. ໂອ້ຍ ຍາຍເນາະ. ໃຫ້ເຮືອນເພິ່ນຢູ່ໃສ ເຮືອນຍາຍ? ເຮືອນຫຼັງນີ້ບໍ່? ຫຼັງນ້ອຍໆນະ ທາງຫຼັງພຸ້ນ. ໂອ້ ມາດິນນຳລູກນຳຫຼານນີ້ແລ້ວບາດນີ້ເດີເນາະ. ອ້າຍ ພີ່ນ້ອງເອີຍ ເອົາ ດຽວເຂົາ ອັນບ່າວບຸນເພິ່ນກໍຊິເຂົ້າມາວຽນເບິ່ງນຳກັນຢູ່ເນາະ. ເອົາ ຕິດຕາມເບິ່ງນຳກັນອີກຄລິບໜ້າແລ້ວກັນ ພີ່ນ້ອງ. ມີແຕ່ມື້ນີ້ທາງບ່າວຈັນຂໍໂຕກັບບ້ານກ່ອນເນາະ ເພື່ອຊິເດີນທາງຮອດ ພີ່ນ້ອງເອີຍເດີ. ເອົາ ຄ່ອຍເຮັດຖ້າເດີຊ່າງເດີ ເມືອປະກ່ອນເດີ. ອີກຈັກສອງສາມມື້ມາພໍ້ກັນໃໝ່ເນາະ. ໃຫ້ເພິ່ນເຮັດອັນ ຄ່ອຍປູພື້ນ ພີ່ນ້ອງເອີຍ ປູພື້ນແລ້ວກໍຊິໃຫ້ເພິ່ນນັ້ນນະ ວາງໄມ້ເຊັນກ່ອນເນາະ. ຖ້າວ່າມີງົບມາເພີ່ມເຕີມແລ້ວ ເຮົາຈັ່ງຊິເອົາສ່ວນຫຼັງຄາ ມັນຮ້ອນເດ້ພີ່ນ້ອງເອີຍເນາະ. ສັງກະສີກະຊິເອົາເປັນແຜ່ນລູຊິງເນາະ ເອົາແຜ່ນລູຊິງແບບນີ້ມັນຈັ່ງແຂງ. ບໍ່ໄດ້ເອົາສັງກະສີ ແມັດລະ 70 ບໍ່ພີ່ນ້ອງເອີຍເນາະ ກະແພງຢູ່ໄດ໋. ແລ້ວກະມີແຕ່ໃຫ້ຊ່າງເພິ່ນປະເມີນສັງກະສີມາວ່າຈັກແຜ່ນເນາະ. ຈັ່ງໃດກໍ ເອົາ ຕິດຕາມເບິ່ງຊົມນຳກັນຄລິບໜ້າແລ້ວກັນພີ່ນ້ອງເອີຍ. ຄລິບນີ້ທາງບ່າວຈັນຂໍຂອບພະຄຸນເດີເນາະ ພໍ່ແມ່ໃຈດີ ບໍ່ວ່າຊິເປັນທາງພໍ່ທອມมี่ເນາະ ຢູ່ທາງຕ່າງປະເທດພີ່ນ້ອງ ແລ້ວກະທາງພໍ່ອິນທິສອນເນາະ ເພິ່ນຮ່ວມສົມທົບເຂົ້າມາ ແລ້ວກະພໍ່ໃຈດີຈາກທາງຝັ່ງຕ່າງປະເທດ ເພິ່ນກະສົມທົບເຂົ້າມາພີ່ນ້ອງເອີຍ ເພິ່ນວ່າບໍ່ປະສົງອອກນາມກະຢ່າເດີວ່າຊັ້ນເນາະ. ເອົາ ພີ່ນ້ອງເອີຍ ຂໍໃຫ້ທັງສາມທ່ານເນາະ ຈົ່ງຢູ່ດີມີແຮງເດີ ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເນາະ ພີ່ນ້ອງເນາະ. ທານມາສ່ຳໃດກະຂໍໃຫ້ໄຫຼຄືນຫາສູ່ເຈົ້າຮ້ອຍເທົ່າພັນເທົ່າພຸ້ນເດີເນາະ. ເອົາ ສາທຸພີ່ນ້ອງເນາະ. ມື້ນີ້ທາງບ່າວຈັນຂໍຕົວກ່ອນ ພົບເຈີກັນໃໝ່. ສະບາຍດີ ສະຫວັດດີເນາະ. ໄປພີ່ນ້ອງເອີຍ.